ຜູ້ຊົມ ມາເບິ່ງແດ່ ມາເບິ່ງແດ່ເດີ. ປາໃນມາໂຮມຢູ່ພີ້ໝົດເດີ. ບໍ່ມີປາຫຍັງປົນ ມີແຕ່ປາໃນຕ້ອຍ ໂຕໃຫຍ່ໂຕນ້ອຍ. ມາ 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 ມາຊື້ຊ່ອຍເພິ່ນແດ່ເດີ. ເພິ່ນຂາຍເລ ເພິ່ນຂາຍເລເດ້ ແມ່ຄ້າເພິ່ນນີ້ນະ. ສະບາຍດີແມ່ຄ້າ. ໂອ້ຍ ຢ່າໃຫ້ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ຂາຍໂລແນວໃດນະ? 25,000 ກີບ ໂລ 25,000 ກີບ. ໂລ ບໍ່ ກະດຽວໂລ 5,000 ກີບຢູ່ ໂລ 25,000 ນະ. ປາໄດ້ ແຕ່ວ່າປາໄດ້ຈັກມື້ແລ້ວ? ບໍ່ໄດ້ເດີ ມື້ນີ້ມື້ຕໍ່ມື້ແລ້ວລະ. ໂດຍ ໂດຍ ໂດຍ. ປາແນວໃດ? ປາຂອງບໍ່ ຫຼືປາຫຍັງ? ປານ້ຳເທີນ 2. ປານ້ຳເທີນ. ເຂື່ອນໄຟຟ້ານ້ຳເທີນ 2. ເຮີ້ຍ ເອົາໂຕນີ້. ໂລ 25 25 ມາແຄ່ນີ້ຈ້າ. ໂລ 25 ໂລ 25 ທ່ານຜູ້ຊົມ. 2 ໂລປາຍ 3 ໂລ. 2 ໂລ 50,000 5 ໂລແລ້ວກະເທົ່າໃດເນາະ? ຄັນເອົານຳເພິ່ນນະ ຮອດ 5 ໂລ ເພິ່ນກໍຊິຫຼຸດໃຫ້ແລ້ວບໍ່ ຢູ່ວ່ານະ. ຈະແມ່ນປາ ຈະແມ່ນປາ ມາໂຮມຢູ່ພີ້ເດັດ ຢູ່ໃກ້ໆຊິຮອດຕະຫຼາດນາໂບເດີ. ມາຊື້ຊ່ອຍເພິ່ນແດ່ເດີ ຜູ້ໃດຢູ່ໃກ້ຢູ່ຄຽງເດີ. ຊື້ໄປ. ໄອ້ໂຕຜູ້ຫຼືໂຕແມ່ນະ? ຈັກໂລໂຕນີ້? ໜ້າຈະແມ່ນໂຕຜູ້ເດີ ມັນບໍ່ມີໄຂ່ແລ້ວ. ນີ້ເປັນພາບບັນຍາກາດຍາມແລງເດີ ລາວໆປະມານ 4 ໂມງປາຍເນາະ. ທາງພໍ່ບ້ານພາເລາະໄດ້ປ່ຽນບັນຍາກາດ ປ່ຽນບັນຍາກາດມາເລາະຕະຫຼາດຕະລີ ຢູ່ທີ່ຕະຫຼາດນາໂບເນາະ ຕະຫຼາດນາໂບ ເມືອງທ່າແຂກ ແຂວງຄຳມ່ວນ. ມີແຕ່ປ້າຍຫ້າງຮ້ານເພິ່ນເນາະ ຂາຍໝູສົດ ມາຫຍັງກໍມີ ອັນນັ້ນກໍຂາຍໝູສົດ ຂາຍເສື້ອຜ້າຫຼາຍ ແລ້ວແຕ່ຜູ້ຊິຂາຍເນາະ. ຢູ່ຕະຫຼາດນາໂບເດີ ຢູ່ຕະຫຼາດນາໂບ. ມີຕະຫຼາດນາໂບ ຕະຫຼາດຫຼັກ 3 ຕະຫຼາດຫຼັກ 2 ຕະຫຼາດເພັດມະນີ ຕະຫຼາດອີ່ຫຍັງຫຼາຍຕະຫຼາດ ເປັນ 10 ກວ່າຕະຫຼາດເນາະ ຢູ່ເມືອງທ່າແຂກ. ອັນນີ້ລະແມ່ນຮ້ານມີນາ ເຂົ້າປຸ້ນ ນ້ຳແຈ່ວ ນ້ຳແຈ່ວຂີງ ເຂົ້າປຸ້ນແຈ່ວຂີງເນາະ. ແລ້ວກໍມີອັນນີ້ ນີ້ ເຂົາເຈົ້າເພິ່ນຮ້ອງຫຍັງລະ ອັນນີ້ຮະ ມີກຸ້ງ ມີປາໝຶກເນາະ ມີຫຼາຍໆຢ່າງ ສອງສາມຊະນິດ. ຜູ້ໃດແວະໄປແວະມາ ມາອຸດໜູນຊ່ອຍແດ່ເດີ. ຮ້ານລູກຊາຍຂອງພໍ່ບ້ານພາເລາະ ເພິ່ນກໍໄດ້ມາແຕ່ປະເທດໄທ ເພິ່ນຍ້າຍຮ້ານໃໝ່ເດີ. ແຕ່ກີ້ເພິ່ນເປີດຮ້ານຢູ່ຕໍ່ໜ້າໂຮງໝໍແຂວງ ແລ້ວກໍມາເບິ່ງແລ້ວກໍສະຖານທີ່ມັນກໍບໍ່ອັນນັ້ນປານໃດເນາະ ເພາະວ່າມັນຫ້ອມ ວາງໂຕະວາງຕັ່ງກໍຢາກເຕັມແລ້ວ ແລ້ວກໍບໍ່ມີ ຍາກຫ້ອງນ້ຳຫ້ອງໃນເນາະ ແລ້ວເພິ່ນກໍໄດ້ມາເປີດຮ້ານຢູ່ພີ້ ກໍໄດ້ກາຍໄປກາຍມາເນາະ ລູກໆຫຼານໆ ພີ່ໆນ້ອງໆ FC ເນາະ ພາຍໃນ ຖ້າຮູ້ເຫັນແລ້ວກໍມາອຸດໜູນຊ່ອຍພໍ່ບ້ານພາເລາະແດ່. ມາອີກແລ້ວ ປາໃນ ປາໃນ ປາໃນ. ມັນນ້ຳແກ້ງຖ້ວມບ້ານຖ້ວມເມືອງ ແລ້ວມັນຂຶ້ນມາ ນ້ຳແກ້ງມັນໄຫຼ ມັນນ້ຳບົກແລ້ວມັນໄຫຼລົງບໍ່ທັນ. ເພິ່ນຈັບມາຂາຍບາດນີ້ ເຕັມຕະຫຼາດອະຍະ. ຕະຫຼາດນາໂບເດີ ຕະຫຼາດນາໂບເດີ. ເລາະຕະຫຼາດຕະລີເບິ່ງກ່ອນ. ນີ້ກໍເປັນໄກ່ ອັນນີ້ປາທະເລ ປາທະເລ ປາທະເລ. ອັນນີ້ມັນເປັນຂອງກິນສຸກເນາະ ຈ້ຳຮອກຈ້ຳເອັນ FC ເລືອກຫາເອົາເດີ. ຍາມແລງ ເອົາມາກິນຄອບຄົວ ສ້າງສັນກັນເນາະ. ຂາຍປານິນບໍ່ແມ່ເຖົ້າ? ສະບາຍດີ. ຂາຍປາບໍ່? ເອົາໄປສົ່ງຄືນຫາໄດ້ກູເລີຍໄປ. ຈະຂາຍໂລໄດ້ໃດນະ? ມື້ແລງເອົາ ແລ້ວກໍຕ້ອງເອົາໄປຄືນ ຍ້າຍເອົາປາຖົງເຄື່ອງໄວ້ຂ້າງໆ. ອັນນີ້ລະຕະຫຼາດນາໂບເດີ ຕະຫຼາດນາໂບເດີ. ບໍ່ໄດ້ເຄີຍມາ ພໍ່ບ້ານພາເລາະກໍເດີ ມີແຕ່ໄປຕະຫຼາດອື່ນນະ. ອັນນີ້ເປັນໝາກເລັ່ນ ໝາກເລັ່ນ ປະເພດໝາກໄມ້ຫັ້ນນະ ໝາກເລັ່ນ ໝາກນາວ ທ່ານຜູ້ຊົມເອີຍ. ເຕັມຕະຫຼາດນາໂບ ຕະຫຼາດນາໂບ. ອັນນີ້ມັນເປັນຕະຫຼາດນາໂບນີ້ ມັນເປັນເສັ້ນທາງອ້ອມທັງສີ່ດ້ານເລີຍເດີ. ດ້ານພຸ້ນລະມັນດ້ານຕິດກັບແຄມຂອງ ລະມີເສັ້ນທາງໃຫຍ່ ມັນເປັນເສັ້ນທາງສາຍຫຼັກ. ທາງຂ້າງມານີ້ກໍເປັນທາງຊອຍອີກ ແລ້ວກໍພາກພຸ້ນອີກ ພາກພຸ້ນກໍເປັນທາງຊອຍ. ຖືວ່າຕະຫຼາດນີ້ຢູ່ເຄິ່ງກາງເດີ ຕະຫຼາດນາໂບເດີ ສະດວກສະບາຍ. ຢາກມາເລາະຊື້ເລາະຂາຍເນາະ ເຄື່ອງບໍລິໂພກຕ່າງໆ ກໍມາໄດ້ເດີ. ນີ້ລະ ຄືອາຫານແມ່ຄ້າເພິ່ນກໍມີທຸກໆຊະນິດເນາະ. ອັນນີ້ມັນເພິ່ນຂາຍເຄື່ອງແຫ້ງເດີ ເພິ່ນຂາຍເຄື່ອງແຫ້ງ ຂາຍເຄື່ອງດື່ມ ມີຫຼາຍລຸ້ນຫຼາຍແບບ. ຜູ້ໃດໄປຜູ້ໃດມາ ຢາກມາແວະຊື້ແວະຫາກໍມາໄດ້ເດີ. ຮ້ານຂອງເພິ່ນລະຕິດຢູ່ດ້ານທາງທິດເໜືອຕາເວັນອອກເນາະ. ສະດວກສະບາຍ ຕະຫຼາດນາໂບນີ້ລະ ມັນເປັນເສັ້ນທາງອ້ອມມາເລີຍສີ່ເສັ້ນເນາະ ເຂົ້າທາງໃດກໍໄດ້ ເຂົ້າທາງໃຕ້ ທາງເໜືອ ທາງໃດກໍໄດ້ໝົດ. ສະບາຍດີ ສະບາຍດີ. ເປັນຈັ່ງໃດ ໄດ້ຂາຍດີຢູ່ບໍ່? ພໍໄດ້ຢູ່ ເປີດໃໝ່. ຈ້າ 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 ຈ້າ. ມັນຊ່ວງຍາມຝົນນີ້ມັນກໍຢາກຍາກໜ້ອຍໜຶ່ງເນາະ ຄົນບໍ່ຢາກທ່ຽວ ບໍ່ຢາກອັນນັ້ນປານໃດ. ຟັງເບິ່ງຍາມແລ້ງ ຕົກຍາມແລ້ງມາຄົນ ຄົນຫຼາຍຢູ່ ເດືອນ 9 ນີ້ນະ ເພິ່ນຊິມາຊື້ເຄື່ອງໃສ່ບາດຢາດນ້ຳຫັ້ນເດ້ເນາະ ບຸນນີ້ນະ. ສອງມາກະ ເຮົາກະອີງໃສ່ໝູ່ເພື່ອນລູກຄ້າເຮົາແດ່ເນາະ ຂາປະຈຳ. ສະບາຍດີ ໃຫ້ຊື້ໄດ້ຂາຍໝານເດີ. ໃຫ້ໄດ້ຂາຍດີໆ ໃຫ້ລ່ຳໃຫ້ລວຍ. ອັນມື້ແລງແລ້ວກະໃຫ້ມັນຖືກຫວຍພັດທະນາເດີ. ອັນນີ້ເປັນຮ້ານ ນີ້ກໍເປັນຮ້ານເສື້ອຜ້າ ຫຼາຍໆຊະນິດເນາະ ເສື້ອຜ້າເພິ່ນນະ ໃຜມັກລຸ້ນໃດລຸ້ນໃດ ມາເລືອກຊື້ເລືອກຫາເດີ. ຕະຫຼາດນາໂບ ຕະຫຼາດນາໂບ ເຂົ້າທາງໃດກໍໄດ້. ມັນມີຫຼາຍເສັ້ນຫຼາຍທາງ ສີ່ເສັ້ນທາງເດີ ອ້ອມມາເລີຍຕະຫຼາດນະ. ເຂົ້າທາງໃດກໍສະດວກສະບາຍ. ໃຜຢາກໄດ້ຊົງເສື້ອເລັກໆນ້ອຍໆ ມາເລືອກຊື້ເລືອກຫາເດີ. ໄປເລາະຕະຫຼາດຕະລີເນາະ ຕະຫຼາດນາໂບ ໄປເຫັນເຂົາເຈົ້າຂາຍປາ ກອງພຽງຈັ່ງນະ. ນ້ຳຂຶ້ນອອກແກ້ງເນາະ ຕາມເບິ່ງ ມັນບົກລົງແລ້ວເຂົາກໍ ມັນກໍຖືກເບັດຖືກມອງເຂົາ. ມີຕັ້ງແຕ່ປານິນ ມີຕັ້ງແຕ່ປາໃນ ບໍ່ມີປາຫຍັງປົນເລີຍ ມີແຕ່ປາໃນເອື້ອຍຕ້ອຍ. ໂຕລະ 5 ໂລກໍມີ 3 ໂລ. ອັນນີ້ລະ 3 ໂລນະ. ເອົາມາໃຫ້ແລ້ວ ເອົາມາຮອດເຮືອນແລ້ວໃຫ້ອັນນັ້ນ ໃຫ້ແມ່ເຈົ້າເຮືອນ ໃຫ້ແມ່ເຈົ້າເຮືອນເຮັດຄົວກິນ. ຈັກຊິເປັນກິນຫຼືບໍ່ເນາະ ທ່ານຜູ້ຊົມເນາະ. ຊິເຮັດກິນອັນນະ ເພິ່ນວ່າຊິເຮັດຫຍັງ ເຮັດຈຸ້ມບໍ ປາໃນ. ການມາເລາະຕະຫຼາດຕະລີເນາະ ຕະຫຼາດນາໂບນີ້ ເປັນພາບບັນຍາກາດຍາມຄ່ຳລົງແລງນີ້ກະ ການຖ່າຍທຳເນາະ ທັງໝົດທັງມວນກະຊິພໍປະມານນັ້ນລະ. ພໍ່ບ້ານພໍ່ເລາະກະໄດ້ປາເນາະ ໄດ້ປາໂຕໜຶ່ງ ຊິເມືອເຮັດກິນແລງນີ້ລະ. ແລ້ວກະຊິຂໍອະນຸຍາດນຳທ່ານຜູ້ຊົມເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ທາງພໍ່ບ້ານພາເລາະຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍບ່ອນ. ຄຳວ່າສະບາຍດີ ສະຫວັດດີ.